ນະ ສະບາຍດີ ພາບບັນຍາກາດໃນຍາມຄ່ຳຄືນພີ່ນ້ອງເອີຍ. ໂອ້ ຟ້າລົມແຮງເນາະ ສາວລີເນາະ. ນັ້ນເດ້ພີ່ນ້ອງ ຢ້ານຄືນນີ້ຢ້ານຝົນຕົກໄອ້ ປ້າ ພີ່ນ້ອງ ລົມພັດມາອີກແລ້ວ. ໂອ້ຍ ອັນນີ້ກໍຍ່າງຊີ້ນເນາະ ທີ່ບ່າວບຸນນຳໄດ້ໄປອອກຕະຫຼາດມາພີ່ນ້ອງເອີຍ. ເພາະວ່າອອກມາແລ້ວກໍມາແບ່ງປັນກັນເປັນຢູ່ສາມພູດເນາະ. ພູດທີໜຶ່ງກໍຖືວ່າເອົາໄວ້ຢູ່ເຮືອນຂອງສາວລີເນາະ ເພາະວ່າຈະແບ່ງໃຫ້ແມ່ເຖົ້າແພດ ໃຫ້ພໍ່ເຖົ້າຈັນເນາະນ້ອງເນາະ. ສ່ວນອັນນີ້ກໍແມ່ເຖົ້າມີກັບຕິກນີ້ ເຂົາຍ່າງບໍ່? ບໍ່ມີ ບໍ່ຍ່າງເນົ່າກໍເສຍ. ນ້ອງບໍ່ໄດ້ໄປເບິ່ງ. ໄປເບິ່ງ ເບິ່ງ ໄປເບິ່ງກ່ອນ. ໄປເບິ່ງກ່ອນ. ອຸ້ຍ ໂທລະສັບຜູ້ໃດ? ໂອ້ຍ ຟ້າລົມພີ່ນ້ອງເອີຍ. ສັບນ້ອງໜຶ່ງ ຜູ້ໃດໂທມາ? ອ້າຍ ເຈົ້າຈະຮັບບໍ່? ເບິ່ງ ແມ່ນໂມງປຸກ ຜູ້ໃດໄປຕັ້ງໂມງປຸກຕອນນີ້? ບໍ່ແມ່ນໂມງປຸກເນາະ. ໄປບອກເຂົາອີ່ຫຼີວ່າ ຍ່າງແມ່ນ້ອງ ຖ້າບໍ່ຍ່າງແລ້ວມັນເນົ່າກໍຊິ. ພໍອອກມາຕະຫຼາດ ອອກຕະຫຼາດມາແລ້ວກໍແມ່ນມາແບ່ງໄປຈັ່ງຊີ້ພີ່ນ້ອງ. ໂອ້ ມື້ນີ້ຟ້າລົມ. ນ້ອງນົກກະໄປເຂົ້າຫ້ອງນ້ຳ ບຸນມີກໍນອນ. ໂອ້ ແຂງແຮງລະພີ່ນ້ອງ. ເຈົ້າບໍ່ຍ່າງຊີ້ນໜຶ່ງເນາະ. ນ້ອງບໍ່ໄດ້ຍ່າງຊີ້ນເນົ່າກໍນ້ອງ. ເອ ພີ່ນ້ອງ ມີຄົນມາເອົາແມວມາໄວ້ອີກແລ້ວ. ເອີ ຂາວໂຕດຳອ້າຍ. ເອີ ໂຕນີ້ອ້າຍ ເຂົາມາໄວ້ນັ້ນນີ້. ເຂົາມາໄວ້ເຕັມຢູ່ພີ້ ເຂົາໄປປ່າພຸ້ນ ພຸ້ນ ພຸ້ນ. ປ້າ ເຂົາມາໄວ້ ເຂົາໂດດຖິ້ມຢູ່ແປະທາງຕິ. ແລ້ວເຂົາຂີ່ມ້າມາຈອດຢູ່ນີ້ ເຂົາປ່ອຍ. ເອີ ໂຕໃຫຍ່ລະສີ່ໂຕ. ປ້າດ ພີ່ນ້ອງ ບໍ່ໄຫວພີ່ນ້ອງ ແມວມາຕິກໆ ພີ່ນ້ອງເອີຍ. ເບິ່ງຈະໄດ້ເຮັດຄລິບບອກກ່ອນພີ່ນ້ອງເອີຍ. ອັນນີ້ມັນແດງລະຕິ. ອັນນີ້ແມວສາມສີນີ້ນະພີ່ນ້ອງເອີຍ. ໂອ້ ຕາຍ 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 ຕາຍ. ໂຕດຳນີ້ນັ້ນພຸ້ນ ພຸ້ນ. ເບິ່ງນ້ອງຊີ້ນນັ້ນບໍ່ເອົາໄປຍ່າງນະ ໄປຍ່າງນຳກັນແມ. ເອີ ຄືວ່ານີ້ບໍ່ໄດ້ປາດບໍ່ໄດ້ເອິດຫຍັງ ເນົ່າກໍມື້ອື່ນນະ. ໂອ້ຍ ລາວແລ່ໆຫັ້ນນະຍ່າງ. ເອົານ້ອງເບິ່ງກະຕຸ້ນແມ. ປ້າ ແມວພີ່ນ້ອງເອີຍ ເຮັດຊະໄດຫັ້ນແຫຼະເນາະ. ເຂົາອັນເຫັນເຂົາຂີ່ລົດຊິງມານີ້. ກໍມາປຸກເຮືອນຢູ່ນີ້ນີ້ແຫຼະ ເຂົາເອົາມາ. ຫວາ ເອົາມາແລ້ວມາປ່ອຍ ປ່ອຍແລ້ວເຂົາມາປຸກເຮືອນ. ເອີ ຈຸມາປຸກເຮືອນນີ້. ເອີ ຕາເອື້ອຍຕາບໍ່ເຫັນ. ນ້ອງເຫັນເຂົາເອົາມາແລ້ວມາປ່ອຍ ເອົາມາແລ້ວມາປຸກ. ເອີ ເຂົາເອົາມາແລ້ວເຂົາມາປ່ອຍ ໂຕໃຫຍ່ນີ້ສີ່ໂຕ. ເອີ ສາມ ບໍ່ເຫັນ ສາມໂຕ ເຫັນໂຕຫັ້ນ. ອັນນີ້ເປັນລູກເປັນເຕົ້າ. ບັກກະຫຼາຍພີ່ນ້ອງເອີຍ. ບັກກະຫຼາຍອ້າຍ. ເພິ່ນວ່າກໍແມ່ນແຕ່ແມວພີ່ນ້ອງເອີຍ. ກໍປ້າ ເນາະ ທີ່ນ້ອງຢູ່ແລ້ວ ເຂົາມາປ່ອຍແມວຊຸມື້ ຊຸມື້. ເອີ ແຕ່ທີ່ນີ້ອ້າຍ ນ້ອງຢູ່ ນ້ອງຄິດເບິ່ງ. ເຫັນເທົ່ານັ້ນລະບອກເດີ ອ້າຍບຸນນຳບໍ່ໃຫ້ປ່ອຍວ່າຊີ້ເດີ. ແລ້ວເຂົາມາປ່ອຍແມວຊຸມື້ ບຶດໜຶ່ງມາມາປ່ອຍ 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 ບຶດໜຶ່ງມາມາປ່ອຍ. ເອີ ນ້ອງຢູ່ ປ່ອຍໄວ້ນະ ມັນເຂົາຂີ້ຈະເປັນດັງພື້ນຕົ້ມເຂົ້າ. ເອີ ໜຶ້ງແກງແມ່ນຂີ້ແມວເໝັນ ໆ. ແມ່ນແຫຼະ ແມ່ນແຫຼະ. ອັນຢາກປ່ອຍກໍໄປປ່ອຍແປະຄົນໄທຢູ່ປ່າພຸ້ນ. ເອີ ແມ່ນແຫຼະ. ນາງນັ້ນນີ້ວ່າຢາກໄດ້ຕູແມວກັບຕູໝາກັບຕູໝູ ໄປປ່ອຍໄວ້ພຸ້ນ ເນາະ. ນີ້ປ່ອຍນີ້ມັນຂີ້ເນາະ. ປ່ອຍບ້ານເຮົາ ລູກມຸກຮັກເອົາແມວເດີ ບໍ່ຂ້າແມວເດີ. ເອີ ແມວຄຳຮູ້ກໍ ເອີ ບໍ່ຕ້ອງອັນນັ້ນຕື່ມເດີ. ອັນຂີ້ດຽດບາບກໍບໍ່ດີເດ້ ເຂົາວ່າເປັນຄົນບໍ່ດີ. ໄປເຖີ ສາວລີ ໄປເບິ່ງຊີ້ນ ມື້ໜຶ່ງກໍຊີ້ນແມວກິນໝົດແຫຼະ. ໂອ້ ພີ່ນ້ອງເອີຍ ຊິໄດ້ໄປນຳສະເໜີ ບໍ່ແມ່ນນຳສະເໜີນະ ດຽວນີ້ເອົາຊື່ນີ້ແຫຼະ. ໂອ້ ເຮັດຫຍັງລູກ? ຊີ້ນນະ. ຊິເອົາຊີ້ນໄປຍ່າງ ບໍ່ໄປຍ່າງນຳເອລີ ຫຼືວ່າລູກຊິດັງໄຟເອງ? ຢາກຫຼັບ ຢາກຫຼັບ. ຄັນຊັ້ນລູກກະມື້ອື່ນກະໄວ້ຊະ ມື້ອື່ນແລ້ວຈຶ່ງຍ່າງເອົາ ກໍໄວ້ຫັ້ນແຫຼະ ກໍໄວ້. ຕົ້ນສັດເຂົາພີ່ນ້ອງເອີຍ ບັງຄັບເຂົາຫຼາຍບໍ່ໄດ້ເນາະ. ມື້ອື່ນແລ້ວລູກຈຶ່ງອັນນັ້ນເອົາເດີ. ມື້ອື່ນລູກຄົວກິນ ຄົວກິນແລ້ວ ແລ້ວກໍມາປາດເນາະ ປາດໃສ່ອັນນັ້ນໄວ້. ນີ້ພີ່ນ້ອງເອີຍເນາະ ປ້າດ ໂຕນີ້ເພິ່ນຫາແມວພີ່ນ້ອງເອີຍ ອັນຕະລາຍຂະໜາດເລີຍ. ເຮີ້ຍ ຄົນເຮົາເນາະ ແນວໃດກໍມີເນາະ. ຈະໄດ້ເຮັດຄລິບປະກາດກ່ອນ ເພາະວ່າບໍ່ແມ່ນຫຍັງພີ່ນ້ອງ ບໍ່ແມ່ນບໍ່ຢາກຮັບ ຢາກຮັບ ຖ້າພວກເຮົາມີຢູ່ມີກິນ. ອັນນີ້ພວກເຮົາກໍບໍ່ລ້ອນແລ້ວພີ່ນ້ອງເອີຍເນາະ. ເບິ່ງແຍງພໍ່ຕອງເລື່ອງກໍຍັງບໍ່ລ້ອນແລ້ວແໝ ອາໄສໃຫ້ເຂົາເກືອ ເຂົາກໍບໍ່ເກືອພີ່ນ້ອງ ຈ່ອຍໝົດນີ້ ຊີ້ແຫຼະ. ມາຕິກໆເລີຍແມວນະ ໂອ້ໂທ້ ເຮັດຈັ່ງໃດແບບນີ້ນະ. ຈະໄດ້ປະກາດຂ່າວບອກກັນນະເດ້ ແບບນີ້ນະ ບໍ່ໄດ້ເດ້. ຜູ້ໃດກໍມາ ຜູ້ໃດກໍມາ ບໍ່ລ້ອນລ້ຽງເນາະນ້ອງເນາະ. ຂອງຢູ່ຂອງກິນເຫາະໝົດພີ່ນ້ອງເອີຍ ໄຂ່ເປັດໄຂ່ໄກ່ກິນໝົດເດ້. ໂອ້ ຍຸງຂະໜາດພີ່ນ້ອງເອີຍ. ເຮັດແນວໃດເນາະບາດນີ້. ໂອ້ຍ ໂອ້ຍ ເບິ່ງແມ່ເຖົ້າແພດນະ ເຮັດຫຍັງນະ ດີດກີຕາ. ແມ່ເຖົ້າແພດດີດກີຕາພຸ້ນນະ ແຕ້ວ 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 ແຕ້ວ. ແມ່ເຖົ້າແພດດີດກີຕາພຸ້ນນະ ພຸ້ນນະ ຢຽບກ້ອງແລ້ວພຸ້ນນະ ຢຽບກ້ອງ ຕຶງ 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 ຕຶງ. ເອົາລຸກຂຶ້ນມາຕີກ້ອງແທ້ບາດນີ້. ໂອ້ຍ ອີນ້ອຍ ໂອ້ຍ ອີນ້ອຍ ຢ່າໄປໃສເດີ ແນ່ ຢ່າໄປໃສເດີ. ນີ້ ອັນນີ້ກໍມາອີກແລ້ວພີ່ນ້ອງເອີຍ ນີ້ ອັນນີ້ເຮົາກໍມາມື້ນີ້ ພະຍາຍາມລູບຫົວມັນເດີ ໃຫ້ມັນຄຸ້ນເດີ ບໍ່ໃຫ້ມັນຢ້ານເຮົາເດີ. ຄ່ອຍຈັບເນາະ ຈັບໃຫ້ມັນຄຸ້ນ ເອົາເຂົ້າເອົານ້ຳປ້ອນໃຫ້ມັນກິນ ແລ້ວມື້ອື່ນອ້າຍຊິເຮັດຄລິບບອກແໝ ພີ່ນ້ອງເອີຍ. ປູ້ ງາມເນາະອ້າຍ. ກໍໄດ້ວ່າມີຮອດແມວສາມສີພີ່ນ້ອງ ມີຮອດແມວລາຍ ມີຮອດແມວຂາວ ມີໝົດຊຸແນວເລີຍ. ພະຍາຍາມຮັກເອົາ ແລ້ວບັດນີ້ອາດຊິປະກາດ ເຮົາມີເທົ່າໃດເຮົາກໍຊິລ້ຽງເທົ່ານັ້ນ ແຕ່ເຮົາບໍ່ເອົາມາເພີ່ມ. ໃຜຊິໄດ້ໄປປະກາດເຂົາບອກເຂົາກ່ອນເຮີ້ຍແໝ. ໜ້າຕາໜ້າຮັກເນາະ ມີຊີວິດລົມຫາຍໃຈຄືກັນພີ່ນ້ອງເອີຍ. ພະຍາຍາມປ້ອນເຂົ້າປ້ອນນ້ຳໃຫ້ມັນກິນ. ອັນມັນລ້ຽງຕຸ້ຍງາມເນາະ. ແມ່ນແຫຼະ ນ້ອງມັນລ້ຽງເດີ. ມັນຕຸ້ຍມັນງາມເດີ. ມັນຕຸ້ຍມັນງາມ. ຂອງຫຍັງ? ຢ່າຈູບໝໍ້ ຄົນມັນເຂົ້າປາກມັນເປັນຂີ້ຫືດກໍ. ສາລີເອີຍ ຢອກເບິ່ງນ້ອງສາວອີບຸກກ່ອນ ຢ່າ ເຮີ້ຍ. ຫ້ອງຢາກກິນນ້ຳຕິ. ເຈົ້າ. ໂອ້ຍ ລົງແລ້ວ. ປາດໂທ້ໂທ້ ຮູ້ແລ້ວ ອັນສາວຕິກວ່າແມ່ນຈຸອັນນາຍຊ່າງມາປ່ອຍຊັ້ນ ຈຸມາເຮັດເຮືອນມາປ່ອຍ ປ່ອຍບັກຫຼາຍໂລລົງ ເບິ່ງແລ່ນເຂົ້າປູເຂົ້າປ່າກໍມີຢູ່ຊັ້ນ. ແລ່ນໄປພຸ້ນ ອ້າຍ ເຂົາແລ່ນໄປພຸ້ນ ແລ້ວຕົວຜູ້ກໍແລ່ນໄປບົນເທິງພຸ້ນນີ້. ເຂົາເອົາມາມື້ນີ້ນີ້. ແລ້ວນ້ອງສາວເຮົາເຫັນ ນ້ອງສາວວ່າເຫັນ ຖອກເປົ່າ ຖອກຖິ້ມ. ຜູ້ໃດຈື່ບໍ່ມື້ອື່ນນະ? ຈັກ ນ້ອງບໍ່ຈື່ ນ້ອງຖາມເບິ່ງສາມຄົນຫັ້ນ. ແລ້ວອັນມີເທື່ອໜຶ່ງກໍ ຂ້ອຍກໍບຸນມີເທື່ອນີ້ ເຮົາໄດ້ຍິນຄືນາຍຊ່າງເອີ້ນໃສ່ ມີແຕ່ວ່າຫວ່າງອາທິດແລ້ວນີ້ ອັນເອີ້ນໃສ່ວ່າ ອ້າວ ມາຫຍັງຮີ້ນີ້ນະ ເອົາແມວມາໂຫດນີ້ ແລ້ວເພິ່ນອັນ ທີ່ອັນເອີ້ນໃສ່ວ່າອັນ ໃສ່ວ່າຢ້ານບຸນມີຕື່ມ ຢູ່ກ້ອງບຸນມີ. ໂອ້ ຕາຍ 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 ພີ່ນ້ອງເອີຍ ເພິ່ນບໍ່ຢາກຮັບ ພວກເຮົາກໍມີພາລະຫຼາຍ ພີ່ນ້ອງເອີຍເນາະ. ອັນນີ້ຜູ້ນີ້ກໍເອົາມາໝົດບ້ານ ເອົາມາໄວ້ຊີ້ ຕາຍແທ້ໆ ພີ່ນ້ອງເອີຍ. ບໍ່ແມ່ນມາສ້າງບຸນແຫຼະ ມາສ້າງບາບເລີຍແນວນັ້ນນະ. ຢ່າຄິດວ່າມາໂພດ ຄັນໂພດກໍຕ້ອງໄປໄວ້ບ່ອນທີ່ມີບ່ອນຢູ່ບ່ອນກິນ ອັນນີ້ແທ້ເຮົາກໍທຸກກໍຍາກແລ້ວພີ່ນ້ອງເອີຍເນາະ. ໂອ້ ຊິໄດ້ໂອ້ລົມກັນອີ່ຫຍັງຕ່າງກ່ອນ ບໍ່ໄຫວພີ່ນ້ອງເອີຍເນາະ ແບບນີ້ນະ ເຫັນແກ່ຄວາມສະດວກກັນໂພດ ນັ້ນນະ ບໍ່ໄດ້ເລື່ອງເນາະ. ແນວໃດກໍຢ່າ ມີທຸກໂຕນີ້ເຮົາລ້ຽງເດີ ເອົາເຂົ້ານ້ຳກິນແຫຼະ ກິນເອົາຕາມແຕ່ເວັນແຕ່ກຳວ່າແຫຼະ ແລ້ວກໍເຫຼືອຈາກນັ້ນລະອ້າຍຊິປະກາດບໍ່ໃຫ້ຄົນເອົາມາເດັດຂາດ. ບໍ່ແມ່ນນ້ອງໄປໂລະເອົາ ບໍ່ແມ່ນ. ອ້າຍຮູ້ແລ້ວ ເຂົານີ້ເອົາມານະ ລູກອັນເຂົາມາ. ແນ່ ມື້ຄ່ຳຄັນວ່າຝົນຕົກຫຼາຍແລ້ວກໍຂຶ້ນໄປນອນເທິງເລີຍເດີ ນອນແບບພໍ່ເຖົ້າຈັນ ພໍ່ເຖົ້າຈັນນີ້ບໍ່ຖ້າບອກແລ້ວ ລາວຮູ້ແລ້ວເນາະ ລາວໄປມາເທື່ອໜຶ່ງແລ້ວເນາະ. ລູກມຸກແທ້ບໍ່ເປັນຫຍັງ ຢູ່ເປັນສັງກະສີເນາະ. ແນວນັ້ນເດີ ອ້າຍໄປນອນກ່ອນ. ພີ່ນ້ອງເອີຍເນາະ ຈັ່ງຊັ້ນລະ ເບິ່ງມື້ອື່ນບ່າວບຸນນຳຈະໄດ້ເຮັດຄລິບບອກວ່າບໍ່ໃຫ້ທຸກຄົນມາໂພດມາປ່ອຍແບບນີ້ພີ່ນ້ອງເອີຍ ເພາະວ່າບໍ່ໄດ້ເນາະ ບໍ່ແມ່ນການມາສ້າງບຸນເດ້ ມາສ້າງບາບນະແມພີ່ນ້ອງເອີຍ. ທາງໃດກໍປົງລ່ອງແປງແລ່ງແມວເອີຍ ພຸ້ນ ມາເພີ່ມຕິກໆ ພີ່ນ້ອງເອີຍ ບໍ່ໄຫວ ຊະເປັນເປົານະພີ່ນ້ອງ ພາກັນເກັບໃສ່ເປົາແລ້ວມາຖອກ ຕາຍແທ້ແນວນີ້ພີ່ນ້ອງເອີຍເນາະ. ຖືວ່າຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະເພາະຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.